ກາບສະບາຍດີເນາະພີ່ນ້ອງເນາະ. ກ່ອນອື່ນໝົດກໍບ່າວພອຍຂໍຄຳວ່າສະບາຍດີເນາະ. ຕອນນີ້ບ່າວພອຍກໍເດີນທາງມາຮອດສາລະຄາມເນາະພີ່ນ້ອງເນາະ ແຂວງວຽງຈັນ. ຕອນນີ້ບ່າວພອຍກໍເດີນທາງມາຮອດສາລະຄາມ ແຂວງວຽງຈັນ. ຕອນນີ້ບ່າວພອຍກໍເດີນທາງມາຮອດຕະຫຼາດເນາະພີ່ນ້ອງເນາະ ລົງຮອດຕະຫຼາດ ຕະຫຼາດສາລະຄາມ ແຂວງວຽງຈັນເນາະ. ຕອນນີ້ບ່າວພອຍເດີນທາງມາຮອດຕະຫຼາດແລ້ວ ບ່າວພອຍກໍຊິລົງເລາະຂາຍເຄື່ອງພີ່ນ້ອງ. ບໍ່ໄດ້ມາດົນແລ້ວ ເດ້ ຫຼາຍປີແລ້ວ ແທບຊິບໍ່ຈື່ຫົນທາງລະ. ມາຖືວ່າຫົນທາງກໍຈະເລີນຫຼາຍເນາະພີ່ນ້ອງເນາະ. ທາງເພິ່ນກໍເຮັດໃໝ່ຕັດໃໝ່. ອັນນີ້ກໍເປັນໂຕເມືອງສາລະຄາມເຮົາເນາະ ທີ່ວ່າໜ້າຕະຫຼາດເນາະ. ທາງທີ່ບ່າວພອຍແຍງກ້ອງໄປໃນທາງໜ້າກໍຊິເປັນທາງທີ່ໄປປ່າພາງເລີຍພີ່ນ້ອງເອີຍ. ເອົາ ເຂົ້າຕະຫຼາດນຳກັນພີ່ນ້ອງ. ຕອນນີ້ບ່າວພອຍກໍເຂົ້າຕະຫຼາດນະພີ່ນ້ອງເນາະ. ຖືວ່າບັນຍາກາດໂຊນຍາມມື້ເຊົ້າເນາະພີ່ນ້ອງເນາະ. ທ້ອງຟ້າກໍສີຄຶ້ມໆເນາະພີ່ນ້ອງເນາະ. ຕອນນີ້ບ່າວພອຍກໍຊິເຂົ້າຕະຫຼາດວ່າເພິ່ນຂາຍຫຍັງກັນແດ່ໃນຕະຫຼາດສາລະຄາມເຮົານີ້. ບໍລິເວນນີ້ກໍເປັນໜ້າຕະຫຼາດເນາະ ເປັນເດີ່ນຕະຫຼາດທີ່ວ່າກວ້າງຂວາງສວຍງາມນະພີ່ນ້ອງເນາະ. ເອົາ ເບິ່ງນຳກັນວ່າໃນເພິ່ນຂາຍຫຍັງເນາະພີ່ນ້ອງເນາະ. ເດີນທາງຕໍ່. ຂະໜົມແຊບ ຂະໜົມແຊບ. ສະບາຍດີພໍ່ຄ້າຄົນຫຼໍ່ ຂະໜົມແຊບສາລະຄາມເຮົາ. ໄດ້ຂາຍດີບໍ່ມື້ນີ້? ບໍ່ໄດ້ຂາຍຢູ່ເນາະ. ໂອ້ ເອົານຳຈົນບໍ່ທັນພີ່ນ້ອງເອີຍ. ພໍ່ຄ້າຄົນຫຼໍ່ ແມ່ຄ້າຄົນງາມເນາະ. ສະເພາະໄດ້ຂາຍດີລະ ຂະໜົມກໍຫວານຈຽບເລີຍເພິ່ນວ່າ. ຖືວ່າສຸດຍອດເລີຍພີ່ນ້ອງເອີຍ. ຂະໜົມສາລະຄາມເດີ ຕະຫຼາດສາລະຄາມ. ໃຜໄດ້ເຄີຍກາຍມາແວ່ກໍມາຊີມໄດ້ເດີພີ່ນ້ອງເດີ ເພິ່ນວ່າ. ເພິ່ນບໍ່ຖີ່ຊີມໄດ້ເພິ່ນວ່າ. ໜ້າຕະຫຼາດເລີຍພີ່ນ້ອງເດີ. ເພິ່ນເຮັດນຳກໍບໍ່ທັນພີ່ນ້ອງເອີຍ. ທອດແບບສົດໆເລີຍເດ້ພີ່ນ້ອງເອີຍ. ທອດແລ້ວຟູຂຶ້ນມາແລ້ວແມ່ນຂາຍເລີຍຕອນນີ້ນະ. ເອົານຳຈົນບໍ່ທັນພີ່ນ້ອງເອີຍ. ຂາຍຊຸມື້ຫວາ? ຂາຍທຸກມື້ເນາະ. ຂາຍທຸກມື້. ປ້າ ທອດນຳຈົນບໍ່ທັນ. ບ່າວພອຍຍ່າງມາເຫັນວ່າເພິ່ນນັ້ນແມ່ນຫຍັງຊັ້ນເນາະ ຄືວ່າຍາດກັນຢູ່ຍ່າງໆ. ຕັ້ງແຕ່ເພິ່ນທອດຂະໜົມຂາຍພີ່ນ້ອງເອີຍ ຂາຍດັບຂາຍດີພີ່ນ້ອງ. ໃຜໄດ້ມາສາລະຄາມກໍມາຊີມເດີພີ່ນ້ອງເດີ. ມາຊີມມາແວ່ຊື້ຊ່ອຍນ້ອງເພິ່ນນະ ໜ້າຕະຫຼາດສາລະຄາມ. ເອົາ ຂອບໃຈຫຼາຍໆເດີ ໝານໆເຮັງໆເດີ. ອາຫານການກິນກໍຖືວ່າຫຼາຍເນາະພີ່ນ້ອງເນາະ. ເປັນຕາແຊບພີ່ນ້ອງເອີຍ. ໜ້າຕະຫຼາດສາລະຄາມເຮົາ ສົມຜັກ ໝົກປາ ແຈ່ວບອງ ແຈ່ວແມງດອກແມງດາ ຄືຊິມີຄົບແລ້ວນີ້. ອາຫານການກິນແບບພື້ນບ້ານເຮົາເນາະ. ສະບາຍດີ ໄດ້ຂາຍດີຢູ່ບໍ່? ຂາຍດີຢູ່. ອາກາດດີເນາະມື້ເຊົ້ານີ້ເນາະ. ອາກາດດີເນາະ ຝົນບໍ່ຕົກເນາະມື້ນີ້ເນາະ. ແມ່ນ. ຝົນບໍ່ຕົກ ອາກາດດີ. ເອົ້າ ຄືວ່າຄົນຄືບາງເຂົ້າບາງເຂົ້າລະ? ເພິ່ນລົງຈັກໂມງຕະຫຼາດບ້ານເຮົານີ້? 3 ໂມງ. 3 ໂມງແລງພຸ້ນຫວາ ເລີກ 3 ໂມງເຊົ້າ. ລົງ 3 ໂມງເຊົ້າ 3 ໂມງເຊົ້າ ເລີກ 3 ໂມງແລງ ເລີກ 6 ໂມງແລງເນາະ. ເລີກ 6 ໂມງ. ຂອບໃຈ ໝານໆເດີ ເຮັງໆ ປັງໆ ລ່ຳໆ ລວຍໆ ເດີພີ່ນ້ອງເດີ. ພີ່ນ້ອງສາລະຄາມເຮົາໃຈດີ ໃຈດີພີ່ນ້ອງເອີຍ. ອາຫານການກິນມີແຕ່ອັນແຊບໆ ປີ້ງປາດຸກ ປີ້ງໄກ່ ລາດບ້ານເຮົາເນາະ. ປ້າ ອາຫານເຂົ້າສະເປັກບ່າວພອຍເລີຍພີ່ນ້ອງເອີຍ. ພໍມາຢາກເຂົ້າເຊົ້າ ຈັກໜ່ອຍເດີ ຊິມາຊື້ຊ່ອຍເດີ. ບ່າວພອຍຖ່າຍຄລິບກ່ອນ ຈັກໜ່ອຍຊິມາຊື້ຊ່ອຍເດີ. ປາດຸກເຈົ້າຂາຍໂຕເທົ່າໃດນີ້ຍາຍ? ໂຕ 13 ພັນ. ໂຕເທົ່າໃດເກາະ? 13 ພັນ. ປາດຸກໂຕລະປາດຸກ ໂຕລະ 13 ພັນ. ໂຕລະ 10 ພັນເນາະ. ປ້າ ພີ່ນ້ອງເອີຍ ໂຕລະ 10 ພັນກີບ ໂຕບັກໃຫຍ່ໆ ເປັນຕາສະອອນ. ຈັກໜ່ອຍບ່າວພອຍຊິມາຊື້ຊ່ອຍເດີ. ເລາະຂາຍທາງໃນຈັກເລັກຈັກໜ້ອຍກ່ອນພີ່ນ້ອງ ຂໍໃຫ້ພີ່ໃຫ້ນ້ອງໄດ້ຊົມ ກໍໄດ້ມາຕະຫຼາດສາລະຄາມ ໃຫ້ໄດ້ຮອດໄດ້ເຫັນ. ຈັກໜ່ອຍເພິ່ນຊິວ່າ ໄປຕະຫຼາດສາລະຄາມ ບໍ່ເຫັນຖ່າຍຄລິບຖ່າຍຮອຍໃຫ້ເບິ່ງແດ່ ເພິ່ນວ່າ. ຈຳເປັນບ່າວພອຍກໍໄດ້ຖ່າຍຄລິບໃຫ້ເບິ່ງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ. ອັນນີ້ກໍເປັນໂຊນໃນຂອງຕະຫຼາດສາລະຄາມຂອງເຮົາເນາະ. ບ່າວພອຍກໍໄດ້ເຂົ້າມາໂຊນໃນກ່ອນ. ບ້ານພີ່ເມືອງນ້ອງເດ້ ສາລະຄາມເຮົານີ້. ຂາຍດີບໍ່? ບໍ່ໄດ້ຂາຍຢູ່. ຄືວ່າລູກຄ້າຄືວ່າບາງໆເນາະມື້ນີ້ເນາະ. ບໍ່ຄ່ອຍປານໃດ. ບໍ່ຄ່ອຍປານໃດເນາະ. ເປັນໜ້າວຽກ. ແມ່ຄ້າສາລະຄາມເຮົານີ້ມີແຕ່ຜູ້ຍິງງາມໆເນາະ. ມີແຕ່ລຸ້ນເກົ່າເດ້ນີ້ເນາະ. ມີແຕ່ລຸ້ນອາວຸໂສເດ້ນີ້ນະ. ມີແຕ່ລຸ້ນເກົ່າ ລຸ້ນອາວຸໂສເດ້ນີ້ນະ. ລຸ້ນ 90 ເພິ່ນວ່າ ແມ່ຄ້າສາລະຄາມເຮົານີ້ນະ. ນ້ຳ ມາແມ່ນ້ຳ. ກະໂບມຊ່ວຍເຂົ້າພີ່ນ້ອງເອີຍ. ເພິ່ນຮ້ອງກະໂບມບໍ່ນີ້ນະ? ແບບກະໂບມຫວາ? ໂບມວີເຂົ້າເນາະພີ່ນ້ອງເນາະ. ບ່າວພອຍວ່າໂບມຊ່ວຍເຂົ້າ ອັນນີ້ໂບມວີເຂົ້າເນາະພີ່ນ້ອງເນາະ. ໂບມນ້ອຍໂບມໃຫຍ່ ມີແຕ່ງາມໆ ຢູ່ຕະຫຼາດສາລະຄາມເຮົາເນາະພີ່ນ້ອງເນາະ. ຂຽງກໍມີແຕ່ງາມໆ ພີ່ນ້ອງເອີຍ. ຊື້ໄປສັບຕອນເດ້ເນາະ ປີ້ງນ້ຳຕົກເດ້ ກິນໄປພ້ອມເທື່ອເລັກເທື່ອໜ້ອຍ. ສາກໃຫຍ່ກໍມີພີ່ນ້ອງເອີຍ ອາຫານ ປະເພດສິນຄ້າລາວເຮົາເນາະ. ສາກໃຫຍ່ພີ່ນ້ອງ ເຄີຍເຫັນສາກໃຫຍ່ບໍ່ພີ່ນ້ອງເອີຍ? ໃຜບໍ່ເຄີຍເຫັນລະມາຕະຫຼາດສາລະຄາມເດີ ມີສາກໃຫຍ່ ສາກໃຫຍ່ເດ້. ຂາຍເທົ່າໃດສາກໃຫຍ່ນະ? ເທົ່າໃດເພິ່ນ 50,000 ກີບ. ໂອ້ ພໍຂາຍ ພໍຊື້ເນາະພີ່ເນາະ. ຕົກເປັນເງິນໄທກໍປະມານ 80 ບາດເດີພີ່ນ້ອງເດີ 50,000 ກີບເພິ່ນວ່າ. ເພິ່ນໃຈດີ ແມ່ຄ້າສາລະຄາມ ຂາຍຖືກໆ. ໃຜຢາກໄດ້ສາກໃຫຍ່ເຂົ້າມາໃນຕະຫຼາດສາລະຄາມເຮົາເນາະພີ່ນ້ອງເນາະ. ແມ່ຄ້າເພິ່ນໃຈດີ ໃຈດີພີ່ນ້ອງເອີຍ. ອາຫານການກິນກໍຖືວ່າມີຫຼາຍໆຢ່າງເນາະພີ່ນ້ອງເນາະ. ຕອນນີ້ລູກຄ້າກໍເລີ່ມງຽບແລ້ວພີ່ນ້ອງເອີຍ ເພາະວ່າເພິ່ນລົງເລິກ ລົງເດິກ ລົງແຕ່ 3 ໂມງເຊົ້ານະ ລົງຕະຫຼາດ. ບ່າວພອຍກໍຕື່ນ 3 ໂມງເຊົ້າ ແຕ່ວ່າຕອນນີ້ລູກຄ້າກໍເລີ່ມບາງແລ້ວເດ້ພີ່ນ້ອງເອີຍ. ເອົາ ໄປກັນຕໍ່. ໂຕອ້ນພີ່ນ້ອງ ໂຕບັກໃຫຍ່ ເພິ່ນຂາຍຈັ່ງໃດໂຕອ້ນເຮົານີ້? ໂລລະ 300 ເຈົ້າ. ໂລລະ 300 ເປັນເງິນກີບປະມານ 200,000 ກີບເນາະພີ່ນ້ອງເນາະ ຕໍ່ໂລໜຶ່ງ. ເຈົ້າ. ແຕ່ວ່າກິນກໍແຊບ ລາຄາກໍແພງ ກໍເປັນຕາແຊບຢູ່. ໄດ້ຂາຍດີບໍ່? ແມ່ຄ້າເຮັດໂຈໂລເຈເລຢູ່ ລູກຄ້າຄືບໍ່ມີ. ຂອບໃຈເດີ ໝັນໆ ເຮັງໆ ເດີ. ບໍ່ມີລູກຄ້າແລ້ວເນາະພີ່ນ້ອງ ມີແຕ່ແມ່ຄ້າບັດນີ້. ໝາກເຜັດ ໝາກເຜັດຫວານ ໝາກເຜັດຫວານ ໝາກເຜັດຫວານບໍ່ນີ້? ໝາກເຜັດຫວານເນາະ. ກ້ວຍກະປິເດີພີ່ນ້ອງ ກິນກັບເຝີເປັນຕາແຊບ. ໄດ້ຂາຍດີບໍ່ແມ່ຄ້າ? ໝາກເຂືອກໍມີ ໝາກເຜັດກໍມີ. ໂອ້ ເປັນຕາແຊບ ແມ່ຄ້າຄົນງາມເນາະ. ແມ່ຄ້າສາລະຄາມມີແຕ່ຜູ້ງາມເນາະພີ່ນ້ອງເນາະ. ບ່າວພອຍກໍມາຫຼາຍເທື່ອ ບໍ່ມີເວລາມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ. ເອົາ ຂອບມົກຂອບໃຈເດີແມ່ຄ້າເດີ. ໃຜຢາກເຜັດລະມາທາງນີ້ເດີ. ໃຜຢາກເອົາບັກເຂືອມາປົ່ນລະມາທາງນີ້. ຜັກກໍມີ ບັກເຂືອກໍມີ. ແມ່ຄ້າເພິ່ນໃຈດີ ໃຈດີ. ຊິມເບິ່ງກໍໄດ້ດຳໜ່ວຍ ບໍ່ເປັນຫຍັງ. ຊື້ໜຶ່ງແຖມໜຶ່ງອີກ ແຖມແມ່ຄ້າອີກເພິ່ນວ່າ. ຂອບໃຈ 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 ຂອບໃຈ. ໝັນໆ ເຮັງໆ ເດີ. ບັກເຂືອກໍງາມພີ່ນ້ອງເອີຍ ຜັກກໍງາມ. ມີບັກເຂືອແລ້ວກໍມີຜັກພີ່ນ້ອງເອີຍ ຫອມກໍມີ ຄົບຊຸດເລີຍພີ່ນ້ອງ. ງາມ ໃໝ່ໆ ສົດໆ ມາຈາກສວນໃໝ່ໆ ເພິ່ນວ່າ. ຂອບໃຈ. ເດ້ ອ້າຍບ່າວຄົນຫຼໍ່ເພິ່ນຂາຍຜ້າ. ອ້າຍບ່າວຄົນຫຼໍ່ ບ່າວສາລະຄາມເລີຍເດີ ບ່າວສາລະຄາມເດ້ນີ້. ບ່າວຄົນຫຼໍ່ ບ່າວສາລະຄາມຂາຍຜ້າ ມີຫຼາຍອັນຫຼາຍຢ່າງເນາະພີ່ນ້ອງເນາະ. ພີ່ນ້ອງຢາກໄດ້ຫຍັງເມັ້ນເຂົ້າມາເລີຍ ຫາບ່າວພອຍເລີຍ ຈັດການໃຫ້ ມີທຸກຢ່າງ. ຜ້າບໍ່ ມີດບໍ່ ທີ່ຕະຫຼາດສາລະຄາມເຮົາເນາະ. ເພິ່ນກະດຸກກະດ້ຽວ ອັນນ້ອຍອັນໃຫຍ່ ມີຄົບທຸກຢ່າງພີ່ນ້ອງເອີຍ. ຕັດຫຼົວ ຖາງຟືນ ຖາງໄຮ່ ຖາງສວນ ປະເພດຊອຍເນາະພີ່ນ້ອງເນາະ ມີຄົບທຸກຢ່າງເລີຍພີ່ນ້ອງເອີຍ. ງາມໆ ໃໝ່ໆ ສົດໆ ຝາກໃຫ້ໄດ້ເດີພີ່ນ້ອງເດີ ທົ່ວປະເທດລາວເດີພີ່ນ້ອງເດີ. ມັກອັນໃດເມັ້ນມາຫາບ່າວພອຍເດີ. ເພິ່ນກະດຸກກະດ້ຽວ ຄົບທຸກຢ່າງພີ່ນ້ອງເອີຍ. ຕ້ອງການແນວໃດເມັ້ນມາຫາບ່າວພອຍໄດ້ເລີຍ. ຜັກຂໍ ຖາງໄຮ່ ຖາງສວນເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ ຕອນນີ້ບ່າວພອຍກໍເດີນທາງມາບ້ານຫ້ວຍຫານ ຫ້ວຍຫານແລ້ວເນາະ. ຕອນນີ້ເດີນທາງມາຈາກເມືອງພຽງເນາະ ຕອນນີ້ກໍລົດຕິດເປັນແຖວແລ້ວ ບໍ່ຮູ້ວ່າບ່າວພອຍຈະເດີນທາງໄປຕໍ່ໄດ້ຫຼືບໍ່ ເພາະວ່າຫົນທາງຈະອາດເປ່ເພເນາະ. ບ້ານຫ້ວຍຫານເນາະພີ່ນ້ອງ ຈາກເມືອງພຽງ ຈາກນາແລມາ ຖືວ່າບ່າວພອຍກໍມາຮອດຈຸດທີ່ວ່າທາງມັນເປື້ອນຫັ້ນແຫຼະ ເພາະວ່າຊ່ວງນີ້ເປັນໜ້າຝົນແລ້ວເນາະ. ມື້ວານນີ້ບ່າວພອຍກໍເດີນທາງມາປາກລາຍ ແລ້ວກໍບໍ່ໄດ້ເຂົ້າຕະຫຼາດປາກລາຍຊ້ຳພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຊ້ຳ ເພາະວ່າໄດ້ແລ່ນກາຍເລີຍ. ຕອນນີ້ມາຮອດບ້ານຫ້ວຍຫານແລ້ວເນາະ ບ້ານຫ້ວຍຫານລະ. ເພາະບ່າວພອຍຊິເດີນທາງຕໍ່ໄປເບິ່ງສະພາບຫົນທາງວ່າຊິໄປໄດ້ຫຼືບໍ່ ເບິ່ງຕາມສະພາບຂອງພີ່ນ້ອງເນາະ. ຕອນນີ້ກໍບັນຍາກາດສົດໃສງົດງາມເນາະພີ່ນ້ອງເນາະ. ບັນຍາກາດສົດເດ້ ຍາມມື້ເຊົ້າພີ່ນ້ອງເອີຍ ອາກາດກໍງາມພີ່ນ້ອງເອີຍ ທຳມະຊາດສວຍງາມ ອາກາດດີມື້ນີ້ນະ. ແລ້ວທ້ອງຟ້າກໍແຈ້ງຈ່າງປ່າງເນາະ. ຕົວນີ້ກໍຄືເສັ້ນທາງຊິເມືອໄຊຍະບູລີເນາະ. ເອົາ ຕອນນີ້ບ່າວພອຍກໍຍ່າງມາເບິ່ງເນາະວ່າ ເພາະວ່າລົດກໍຕິດຫຼາຍເນາະພີ່ນ້ອງເນາະ. ຍ່າງເບິ່ງທາງໜ້າຫົນທາງວ່າຊິໄປໄດ້ຫຼືບໍ່. ເບິ່ງສະພາບຫົນທາງກ່ອນ ເພາະວ່າຕອນນີ້ລົດກໍຕິດຍາວຢຽດເລີຍເນາະ ຖືວ່າຫຼາຍພໍສົມຄວນ. ນີ້ກໍ ບ່າວພອຍກໍລົງເບິ່ງຫົນທາງ ສະພາບຫົນທາງວ່າຊິໄປໄດ້ບໍ່ ເພາະວ່າມີລົດບັນທຸກເຄື່ອງຂ້າງໜ້າຄາຢູ່ເນາະພີ່ນ້ອງເນາະ. ໄປເບິ່ງນຳກັນ ຄັນໄປບໍ່ໄດ້ ບ່າວພອຍກໍຊິໄດ້ກັບແລ້ວພີ່ນ້ອງ. ຕອນນີ້ຢູ່ເມືອງພຽງ ບ້ານຫ້ວຍຫາງ ກາຍນາແລມາເນາະພີ່ນ້ອງ ໝ່ອງເພິ່ນລົງຂ່າວຫັ້ນແຫຼະ ບ່າວພອຍກໍມາຮອດຈຸດນີ້ແຫຼະ ແຕ່ວ່າຊິໄປຕໍ່ໄດ້ຫຼືບໍ່ ເບິ່ງຕາມສະພາບ. ແຕ່ວ່າລົດກໍຕິດຍາວເລີຍຕອນນີ້. ໝ່ອງທີເດັດເດ້ພີ່ນ້ອງເອີຍ ໝ່ອງນີ້ແຫຼະ ທີເດັດທີ່ສຸດ. ຄືຜ່ານຈຸດນີ້ໄປກໍຖືວ່າບໍ່ໄປໄດ້ລະ ມີຈຸດດຽວນີ້ແຫຼະ. ສະພາບລົດໃຫຍ່ໄປກໍຈົນແຂງພີ່ນ້ອງເອີຍ. ສະພາບລົດໃຫຍ່ກໍໄປຈົນແຂງ ລົດນ້ອຍເຮົາຊິໄປໄດ້ບໍ່? ເບິ່ງຕາມສະພາບພີ່ນ້ອງເອີຍ ເພາະຕອນນີ້ລົດບັນທຸກເຄື່ອງຄັນໜຶ່ງກໍຄາຢູ່ເນາະ. ໂຕນີ້ກໍບ້ານຫ້ວຍຫາງ ເມືອງພຽງເນາະ. ຈຸດນີ້ແຫຼະໂຫດທີ່ສຸດ ໂຫດຈົນແທບໄປບໍ່ໄດ້ເລີຍ ລົດໃຫຍ່ກໍຄາຢູ່ເລີຍ. ເບິ່ງສະພາບອາກາດໄປໄດ້ບໍ່ ເບິ່ງນີ້ ລົດຄັນນີ້ແຈເຄື່ອງຕິດຢູ່ນີ້ພີ່ນ້ອງເອີຍ. ຕອນນີ້ກໍລົດບັນທຸກປູນເນາະ ກຳລັງຖອຍຫຼັງຊິມາແກ່ດຶງລາກຄັນນີ້ຂຶ້ນ ຖືວ່າເຕັມທີ່ພີ່ນ້ອງເອີຍ. ເບິ່ງວ່າເປັນຈັ່ງໃດພີ່ນ້ອງເນາະ. ສະພາບພີ່ນ້ອງເອີຍ ລົດດຶງລົດ. ເຮົາກໍຈະຍ່າງໄປກັບມັນບໍ່ໄດ້ ທາງເປື້ອນແຮງພີ່ນ້ອງເອີຍ. ຕອນນີ້ກໍຍັງດຶງສາມສີ່ຖົກນະເນາະ. ກໍຍັງໂຍກ ມັນຊິໄປແລ້ວເນາະ ມັນຄາເອິກຢູ່ເດີ. ເມືອງນາແລ ເມືອງນາແລ ບ້ານຫ້ວຍຫ້າງ ຫ້ວຍຫ້າງ. ຈຳໂປ່ງເລີຍພີ່ນ້ອງເອີຍ ຖືວ່າກວາດໄປເລີຍນະ ຈຳໂປ່ງເລີຍ ໄປບໍ່ໄດ້ ຖືວ່າລໍ້ວິດດິນເລີຍ. ເມືອງນາແລ ເມືອງພຽງເນາະ ບ້ານຫ້ວຍຫານ ເຂດນາແລເນາະ ຜ່ານນາແລມາ. ຕອນນີ້ບ່າວພອຍກໍເດີນທາງມາຈຸດນີ້ໄປບໍ່ໄດ້ເນາະ ເບິ່ງລົດຄາລົດຕິດກັນ ບ່າວພອຍກໍຊິສາມາດເດີນທາງໄປຕໍ່ໄດ້ຫຼືບໍ່ ຫຼືວ່າຊິໄດ້ກັບຄືນພີ່ນ້ອງເອີຍ ເບິ່ງຕາມສະພາບ.